ສະບາຍດີ. ເຄືອສະແລບພີ່ນ້ອງ ຢາດີໄຂຫຼັງຫັ້ນນະ ສ່ວນປະສົມ ພີ່ນ້ອງຫຼາຍຄົນມັກຖາມເຂົ້າມາ ເຄືອສະແລບຫັ້ນນະ ສະແລບນ້ຳເນາະ. ນີ້ ອັນນີ້ມັນຈະຢູ່ບົກໆໜ້ອຍໜຶ່ງ ຖ້າໂຕໃດມັນຢູ່ນ້ຳມັນຈະໃຫຍ່ກໍ ມັນຈະເປັນຊອງໃຫຍ່ເນາະ. ເບິ່ງນີ້ ນີ້ ອັນນີ້ແຫຼະສ່ວນປະສົມໂຕນີ້ນະ ຢາດີໝາກໄຂຫຼັງຫັ້ນນະ. ຄົນທີ່ວ່າເປັນອັນນ່າໄຂຫຼັງ ກັບອັນນີ້ເດ້ນີ້ ປະສົມ ນີ້ ອັນນີ້ກໍຕາງໄກ່ແດງຫັ້ນແຫຼະ ແລ້ວກະສະແລບ ແລ້ວກະມີຫຼາຍຢ່າງເນາະ ທີ່ວ່າຄລິບທີ່ແລ້ວ ອັນຂ້າພະເຈົ້າບອກ ທີ່ວ່າຢາປົວໝາກໄຂຫຼັງນີ້ນະ ຟື້ນຟູໝາກໄຂຫຼັງ ຄົນທີ່ມີໝາກໄຂຫຼັງເສື່ອມບໍເນາະ ເສື່ອມສະມັດຕະພາບ ຫຼືວ່າມັນໄຂຫຼັງບໍ່ທຳງານ ທຳງານບໍ່ໄດ້ດີ ໜ້າທີ່ທຳງານຂອງໝາກໄຂຫຼັງຫັ້ນ ມັນຈະຫຼຸດລົງເນາະ ແລ້ວກະທາດເບື່ອໄຂຫຼັງມັນຈະຂຶ້ນ ເຮັດໃຫ້ໄຂຫຼັງຫັ້ນຊຸດໂຊມ ບາງເທື່ອຍ່ຽວອອກເປັນຟອດ ຍ່ຽວມີກິ່ນ ກິ່ນເໝັນເນາະ ບາງເທື່ອກໍເຈັບແອວ ເຈັບຫຼັງ ເຈັບແອວທີ່ສຸດເລີຍ ແລ້ວກໍເຮັດໃຫ້ອັນນ່າ ຕີນມືຫັ້ນນະ ເຂີບວມເດ້ ໜ້າຕາເຂີບວມ ຕີນມືເຂີບວມເດ້ພີ່ນ້ອງ. ຄົນທີ່ເປັນໄຂຫຼັງນີ້ອັນຕະລາຍທີ່ສຸດ ຖ້າບໍ່ຮີບຮ້ອນຮັກສາ ອັນນ່າ ໂຕນີ້ມັນຈະເຮັດໃຫ້ເຮົາຫັ້ນນະ ບໍ່ຮັກສາເຮັດໃຫ້ເຮົາຫັ້ນນະ ຕິດຕຽງໄດ້ ນອນຕິດຕຽງ ແລ້ວກະໄດ້ຟອກໝາກໄຂຫຼັງເນາະ. ກ່ອນທີ່ວ່າຈະໄປຟອກ ຫຼືວ່າບໍ່ທັນໄປຟອກຫັ້ນນະ ໃຫ້ພີ່ນ້ອງຄຳນຶງເຖິງອັນສຸຂະພາບຂອງເຮົານະ ເລື່ອງໄຂຫຼັງນີ້ຖືວ່າ ຖ້າວ່າບໍ່ຢາກໄປຟອກ ບໍ່ທັນຟອກເທື່ອນີ້ ຮັບປະກັນໃຫ້ເລີຍພີ່ນ້ອງນີ້ ໂຕນີ້ ສູດນີ້ນີ້ ສູດທີ່ໝໍບອກ ສູດແຕ່ແລ້ວພຸ້ນມາເນາະ ຫຼາຍຄົນບໍ່ເຂົ້າໃຈ ໂຕນີ້ມັນແຮງດີທີ່ສຸດແລ້ວເນາະ. ຄືອັນນີ້ນີ້ ເອົາຕ່າງຫາກເດ້ ລ້າງນ້ຳດີໆ ລ້າງ ຖູບໍ່ລົດ ຊື້ບໍ່ລົດໃໝ່ໆຕ່າງຫາກ ຖູອອກຈົນວ່າມັນສະອາດງາມ ແລ້ວກະຈະມາຕາກແຫ້ງເດີ. ໂຕນີ້ມັນດີທີ່ສຸດ ສ່ວນປະສົມຖືວ່າຄົບສູດຢູ່ໃນນີ້ພີ່ນ້ອງ. ນີ້ ໂຕນີ້ມັນຈະຄົບເລີຍ ເອົາໄປຕົ້ມ ຍວມເອົາສ່ຳນີ້ຕົ້ມກິນໃນໝໍ້ໜຶ່ງ ຈະຮູ້ຜົນເລີຍພີ່ນ້ອງ ອາການທີ່ວ່າເຈັບເຂົ່າບວມນອນບໍ່ຫຼັບເນາະ ຍ່ຽວກໍແສບ ຍ່ຽວກໍຟືດ ບາງເທື່ອຍ່ຽວແດງຫັ້ນເດ້ ມັນຈະຕີນມືນີ້ເຂີບວມນະ ເຮົາບີບນີ້ຈົນຫຼຸບເນາະ ຕີນມືນີ້ນະ ໄຂຫຼັງມັນບໍ່ທຳງານໄດ້ດີເນາະ. ໂຕສູດນີ້ນີ້ຖືວ່າລຽບຮ້ອຍເລີຍພີ່ນ້ອງ ຄັກທີ່ສຸດເລີຍ ຈາກທີ່ວ່າບາງຄົນນອນຕິດຕຽງ ກິນເຂົ້າໄປດີນີ້ຍັງລຸກໄດ້ນະ ຍ່າງໄດ້ ແລ້ວກະດີ ໃຊ້ຊີວິດປົກກະຕິເລີຍເນາະ ດີປົກກະຕິເລີຍ ໄປໃສມາໃສກໍໄດ້ ບໍ່ໄດ້ໄປຟອກອີກໃນທຳອິດ ເພິ່ນແນະນຳ ມີນີ້ມີມູນຄວາມຈິງ ທຳອິດ ຄົນຜູ້ນັ້ນລາວ ເພິ່ນແນະນຳໄປແລ້ວວ່າໄປຟອກເຢີ ແຕ່ວ່າລູກຫັ້ນບໍ່ຍອມເນາະ ລອງອີກຊ່ອງທາງໜຶ່ງ ເປັນທາງເລືອກທາງໜຶ່ງເນາະ ລູກກໍເລີຍວ່າຕັດສິນໃຈໂທຫາຂ້ອຍເນາະ ເຫັນຂ້ອຍຢູ່ເຟສບຸກເນາະ ໂທຫາແລ້ວກະເລີຍເອົາໄປລອງກິນເນາະ ໃສ່ປະມານສາມໝໍ້ ສາມໝໍ້ໃຫ້ລາວ ແລ້ວກະລາວກໍກິນ ກໍຖືວ່າດີປົກກະຕິເລີຍ. ຖ້າດຽວນີ້ເນາະ ແມ່ລາວກໍບໍ່ໄດ້ໄປຟອກເນາະ ແລ້ວກໍມີເອື້ອຍຜູ້ໜຶ່ງ ເອື້ອຍ ເຊັ່ນເອື້ອຍສຸດນະ ເອື້ອຍນ້ອຍ ລືມເອື້ອຍນ້ອຍເນາະ ລາວກໍບໍ່ໄດ້ໄປຟອກ ລາວກຽມເຄື່ອງໄປໝົດແລ້ວຊິໄປຟອກ ແລ້ວພໍດີໄປເລື່ອນເຟສເນາະ ເຫັນ ກໍພໍດີໂທຫາຂ້ອຍ ເອົາໄປກິນ ກໍຖ້າດຽວນີ້ບໍ່ໄດ້ໄປຟອກເນາະ. ຜູ້ໃດສົນໃຈກໍຢາກປັ່ນເອົາໂຕແຫ້ງກໍມາປັ່ນເອົາເດີ ຢາກປັ່ນເອົາໂຕດີໂຕແຫ້ງນີ້ກໍມາປັ່ນ ບໍ່ຫຼາຍໃດນີ້ ສ່ຳນີ້ ໄປຊອກກັນເປັນອາທິດ ຕາກໄດ້ແຕ່ສ່ຳນີ້ພີ່ນ້ອງເນາະ. ໃຫ້ພີ່ນ້ອງເຂົ້າໃຈວ່າມັນຫາຍາກ ມັນເປັນເຄືອແນວນີ້ເນາະ ເຮົາໄປຝັກໄປຕັດນີ້ ມັນຕາກແຫ້ງນີ້ ສ່ວນຫຼາຍມັນຈະເປັນເຄືອຢູ່ຕາມແຄມນ້ຳສ່ວນຫຼາຍເນາະ ມັນຕາກແຫ້ງກວ່ານີ້ ມັນແຫ້ງລົງແລ້ວມັນຈະແຫ້ວລົງເນາະ. ອັນນີ້ເປັນເປົາໄດ້ແຕ່ສອງເປົານະ ມາແຫ້ງແຫ້ວໄດ້ສ່ຳນີ້ ນີ້ ມັນຈະເປັນແນວນີ້ພີ່ນ້ອງ ຢາໝາກໄຂ່ຫຼັງນະ. ທ່ານໃດສົນໃຈກໍຝາກເບີໃຕ້ຄອມເມັນໄວ້ເດີ ຢາກດີ ຢາກຮັກສາສຸຂະພາບທາງດ້ານໝາກໄຂ່ຫຼັງເນາະ ທຸກບັນຫາໝາກໄຂ່ຫຼັງນີ້ ຖືວ່າເອົາຊຸດນີ້ໄປເດີ ຖືວ່າລຽບຮ້ອຍເລີຍ.